ລັດຖະບານສະຫະລັດອາເມລິກາໄດ້ໃຫ້ການຊ່ວຍເຫຼືອໂດຍການໃຫ້ການສະໜັບສະໜູນງົບປະມານ 15 ລ້ານໂດລາສະຫະລັດໃຫ້ແກ່ອົງການທາໂຣ ທຣັສ ໃນໂຄງການສຳຫຼວດ ແລະ ກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ເພື່ອຢັ້ງຢືນຄຳໝັ້ນສັນຍາທີ່ມີຫຼາຍທົດສະວັດໃນການຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການແກ້ໄຂບັນຫາລະເບີດທີ່ຕົກຄ້າງຈາກສົງຄາມ. ພິທີເປີດໂຄງການສຳຫຼວດ ແລະ ເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ໄລຍະທີ 5 ໄດ້ຈັດຂຶ້ນໃນວັນທີ 7 ສິງຫາ 2026 ຢູ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ທອງໃສ ໄຊຍະວົງຄຳດີ ຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານນາງ ມິເຊລ ອາວລໍ ອຸປະທູດສະຖານທູດສະຫະລັດອາເມລິກາປະຈຳລາວ, ມີທ່ານນາງ ສຸກສະໜິດ ວົງພັນຄຳ ຮອງຫົວໜ້າກົມຈັດຕັ້ງສາກົນ ກະຊວງການຕ່າງປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເປັນເວລາຫຼາຍກວ່າຫ້າທົດສະວັດ ພາຍຫຼັງສິ້ນສຸດສົງຄາມອິນໂດຈີນ, ລະເບີດບໍ່ທັນແຕກທີ່ຕົກຄ້າງ ຍັງຄົງເປັນສິ່ງທີ່ອັນຕະລາຍຕໍ່ກັບການດຳລົງຊີວິດ ແລະ ເປັນຂໍ້ຈຳກັດໂອກາດຕ່າງໆທົ່ວປະເທດລາວ. ລະເບີດລູກຫວ່ານຈຳນວນຫຼາຍລ້ານໜ່ວຍ ຍັງຄົງກະແຈກກະຈາຍກັນໄປທົ່ວປະເທດ, ເຮັດໃຫ້ລາວເປັນປະເທດໜຶ່ງທີ່ໄດ້ຮັບຜົນກະທົບຫຼາຍທີ່ສຸດໃນໂລກ ຈາກການຕົກຄ້າງຂອງລະເບີດທີ່ບໍ່ທັນແຕກຕໍ່ກັບຈຳນວນປະຊາກອນ. ງົບປະມານທີ່ໄດ້ມາເພີ່ມນີ້ ຈະຊ່ວຍໃຫ້ອົງການ HALO Trust ທີ່ເປັນອົງການທາງດ້ານມະນຸດສະທຳທີ່ໃຫຍ່ທີ່ສຸດໃນໂລກ ໃນດ້ານການກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ, ເຮັດໃຫ້ສາມາດກວດກູ້ໄດ້ຢ່າງປອດໄພ, ປົກປ້ອງຊຸມຊົນໃຫ້ໄດ້ມີພື້ນທີ່ທຳການຜະລິດທີ່ປອດໄພ, ມີພື້ນຖານໂຄງລ່າງທີ່ດີ ແລະ ສະໜັບສະໜູນແຜນພັດທະນາຢູ່ແຂວງສະຫວັນນະເຂດ ທີ່ເປັນແຂວງໄດ້ຮັບຜົນກະທົບຫຼາຍທີ່ສຸດ ໄປຈົນເຖິງເດືອນກັນຍາ 2027. ສະຫະລັດອາເມລິກາໄດ້ສະໜັບສະໜູນຄວາມພະຍາຍາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວເປັນເວລາດົນນານມາແລ້ວ ໃນການຈັດການກັບສິ່ງທີ່ຫຼົງເຫຼືອຈາກສົງຄາມ ດ້ວຍການລົງທຶນແບບຍືນຍົງ, ເຮັດໃຫ້ປະຊາຊົນສາມາດເຮັດນາ, ປຸກສ້າງເຮືອນທີ່ຢູ່ອາໄສ, ດຳລົງຊີວິດຢ່າງປອດໄພ, ຕະຫຼອດຈົນເຖິງຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປະຕິບັດຕາມພັນທະໃນການກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ. ທ່ານນາງ ມິເຊລ ອາວລໍ ອຸປະທູດສະຖານທູດສະຫະລັດອາເມລິກາປະຈຳລາວ ໄດ້ກ່າວວ່າ ໃນການຊ່ວຍເຫຼືອດັ່ງກ່າວໃຫ້ໄດ້ຜົນທີ່ເປັນທີ່ໜ້າພໍໃຈຫຼາຍ, ໂດຍໃນປີ 2026 ອົງການ HALO Trust ໄດ້ກວດກູ້ພືດທີ່ສຳເລັດ 1,000 ເຮັກຕາ, ເຊິ່ງເທົ່າກັບເດີ່ນເຕະບານ 1,400 ສະໜາມ. ອົງການ HALO Trust ໄດ້ດຳເນີນການປະຕິບັດງານໃນການຊອກຫາ, ຈູດຫຼັກຖານ ແລະ ທຳລາຍລະເບີດທີ່ບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ນັບຕັ້ງແຕ່ປີ 2012 ເມື່ອສັງລວມໄລຍະການຂະຫຍາຍຕົວນັບຕັ້ງແຕ່ໄລຍະທຳອິດ ຕະຫຼອດໄລຍະ 14 ປີທີ່ຜ່ານມາ, ລວມມູນຄ່າທັງໝົດແມ່ນ 89 ລ້ານກວ່າໂດລາສະຫະລັດ. ນັບແຕ່ໄລຍະທຳອິດເປັນຕົ້ນມາ, ອົງການ HALO Trust ໄດ້ກວດກູ້ພື້ນທີ່ຕົກຄ້າງຈາກລະເບີດບໍ່ທັນແຕກ ຈຳນວນ 63 ລ້ານຕາແມັດ ແລະ ທຳລາຍລະເບີດທີ່ບໍ່ທັນແຕກ ທັງໝົດແມ່ນ 145,815 ໜ່ວຍ, ລວມນ້ຳໜັກປະມານ 204 ໂຕນ.